ອັນນີ້ບໍ່ ເພິ່ນເອີ້ນເຮືອນຄົວນະ ໃສ່ນີ້ເດີ ຄວນຄົວເດ້ນີ້ເນາະ. ຊິເຮັດແນວນີ້ເລີຍບໍ່? ຊິຈຸແນວນີ້ເລີຍບໍ່ນີ້ນະ? ກະດູກນີ້ຊີ້ ໄອເຕື່ອຍຕິເຊະຢູ່ແຂນນີ້ກະ ມັນກະອຸ້ມຂຶ້ນເມືອເຮືອນພຸ້ນລະ ອຸ້ມແຂນຂຶ້ນໄຫ້ ເອີ. ໄຫ້ ເອີ ຂຶ້ນນະ. ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງ. ປ້າ ມາບັດນີ້ນ້ຳເຕັມໜອງຄືເກົ່າເນາະ. ຕອນນັ້ນຊິບົກແຫຼະພີ່ນ້ອງເອີຍ ມາບັດນີ້ເຕັມໜອງ. ຝົນຕົກແຮງບໍ່ມື້ນີ້ນ້ອງໄຊ? ມື້ວານນີ້ ມື້ວານນີ້ບໍ່? ໂອ້ ເນາະ ພີ່ນ້ອງເອີຍ ພົບເຈີກັນມື້ນີ້ກໍຢູ່ທາງບ້ານເຮືອນຂອງນ້ອງໄຊເພິ່ນ ພີ່ນ້ອງເອີຍ. ໂທ້ເນາະ ຖາມເບິ່ງກ່ອນວ່າເພິ່ນຂາດຫຍັງແດ່ເນາະ. ໂດຍ ໂດຍ ໂອ້ຍ ສະບາຍດີນ້ອງໄຊ. ມື້ນີ້ເບິ່ງແມ່ຂ້ອຍເຮັດນີ້ ເຮັດຫຍັງ? ນີ້ ອັນນີ້ບໍ່ ເພິ່ນເອີ້ນເຮືອນຄົວນະ ໃສ່ນີ້ເດີ ຄວນຄົວເດ້ນີ້ເນາະ. ຊິເຮັດແນວນີ້ເລີຍບໍ່? ຊິຈຸແນວນີ້ເລີຍບໍ່ນີ້ນະ? ບໍ່ ເອີ ເຮັດຊົ່ວຄາວເນາະ. ຖາມມາມື້ນີ້ແຫຼະ. ໂດຍ ໂດຍ ເພາະວ່າຝົນມັນຕົກເນາະ ຈຸຍາກເຮັດຍາກພີ່ນ້ອງເອີຍ. ຜູ້ ຈຸຢູ່ນີ້ເດີ ຍັງບໍ່ທັນແລ້ວໃຊ້ງານແຫຼະເນາະ. ໂດຍ ກິນເຂົ້າບໍ່ໄດ້. ໂດຍ ກິນເຂົ້າກັບຫຍັງ? ກິນເຂົ້າກັບກະດູກໝູ. ກິນເຂົ້າກັບກະດູກໝູ. ກິນມາແລ້ວ. ຕົ້ມອຶ່ງນ້ອຍ ຕົ້ມອຶ່ງນ້ອຍ. ມັນບໍ່ແມ່ນອຶ່ງອັນນີ້ນະ. ໂອ້ຍເນາະ ເພິ່ນເອີ້ນຂຽດອັນນີ້ນະ ແກງຂຽດ ຂຽດຂາຄຳ. ກິນບໍ່ລະ? ກິນມາແລ້ວ. ນີ້ເຂົ້າກໍ ກິນ ກິນ ກິນ. ຂອບໃຈຫຼາຍໆ. ໃຊ້ຊ່າງເພິ່ນເຮັດແລ້ວເບິດແລ້ວບໍ່ນີ້ນະ? ຍັງແຕ່ອັນນັ້ນ ບານປະຕູ ເຂົ້າບານປະຕູ. ເພິ່ນລໍບານປະຕູບໍ່? ໂດຍ ບໍ່ໄດ້. ໂດຍ ເຈົ້າເຊື່ອບໍ່? ເຊື່ອວ່າ ຄືນນີ້ຝົນຕົກໝົດເລີຍເນາະ ໝ່ອງນອນຂ້ອຍ ຂ້ອຍນອນບໍ່ໄດ້ ຂ້ອຍໄຫ້. ຫັ້ນນາ ຈະເວົ້າເລື່ອງຝົນຕົກນະ ຂ້ອຍລືມອີກແລ້ວ. ນັ້ນ ເຈົ້າບໍ່ໂທບອກຂ້ອຍ ຂ້ອຍເວົ້າຢູ່. ໂອ້ຍ ລືມອີ່ຫຼີນ້ອງໄຊເອີຍ ຂໍໂທດ ຂໍໂທດຫຼາຍໆ ຂໍໂທດຫຼາຍໆ. ໂອ້ຍ ສີ່ຫ້າເທື່ອ ລືມອີ່ຫຼີໃດ໋ ວ່າຊິເອົາແນວຕິດໄອ້ຕະປູ ຫົວຕະປູມາໃຫ້ຢູ່. ມີທັງໄອ້ເອື້ອຍ ມີທັງເອື້ອຍເພິ່ນບໍ ຢູ່ທາງນັ້ນແຫຼະ ເພິ່ນຝາກມາທາງສາວມຸກລາວັນ ແລ້ວເພິ່ນຝາກມາໃຫ້ບ່າວໄລຕໍ່ ເອົາມາໄວ້ແບບວ່າເຮືອນຮົ້ວເຮືອນຫຍັງ ເວລາມາຖ່າຍໃນນີ້ແຫຼະ ກໍເອົາໃຫ້ເພິ່ນ ເພິ່ນວ່າ. ແຕ່ວ່າ ໂອ້ ຄືມືດແທ້ເນາະ ເບິ່ງ ຝົນຊິຕົກ. ເອົາອີກແລ້ວບໍ່ໄລ. ຮະ? ເອົາອີກແລ້ວບໍ່ໄລ. ເປັນແນວໃດ? ລືມອີກແລ້ວ ລືມຕະຫຼອດ. ເອີ ນັ້ນຈັ່ງວ່ານະ. ໂອ້ຍເນາະ ເຮັດຈັ່ງໃດສະຄົນມັນລືມ. ຂ້ອຍບອກເຈົ້າວ່າ ເຈົ້າຢ່າລືມໂທທວງເດີ ຂ້ອຍວ່າ. ພຸ້ນຕາ ເອີ ໄດ້ແລ້ວ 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 ໄດ້ແລ້ວ. ກິນເຂົ້າກໍບໍ່ກິນບໍ່? ຮະ? ເອີຍເນາະ ກິນໄດ້ກິນມາເລີຍ. ແລ້ວ ເຮົາຊິໂທທວງເງິນນຳໄວ້ ເຮົາບໍ່ມີເງິນເນັດ ເຮົາກໍຕື່ມມື້ວານ ຫາຊິເຕີມເນັດ ແຕ່ເຈົ້າກໍຍັງບໍ່ ແຕ່ເຈົ້າກໍຍັງຄິດບໍ່ໄດ້ຊ້ຳນີ້ ແມ່ນບໍ່? ແມ່ນ ເວົ້າຄວາມຈິງໂລດ ເວົ້າຄວາມຈິງໂລດວ່າເຈົ້າກໍລືມຄືກັນ. ບໍ່ ແຕ່ເຈົ້າຄິດໄດ້ຢູ່ບໍ່ທີ່ທາງດາບ່າວບອກນະຊະ? ໄດ້ ມີຫຍັງບໍ່ໄດ້. ບໍ່ນະ ເຈົ້າກໍຈຳບໍ່ໄດ້ຄືກັນນີ້. ບໍ່ ຝົນຕົກຂ້ອຍຈຳ ຈຶ່ງຈຳໄດ້. ຫານ ຝົນຕົກເຊົາບັດບໍ່ໂທຫາລາບ່າວ. ເຂົາລືມ. ຫານ ເອົາຄວາມຈິງໂລດ ລາບ່າວບອກຢູ່. ອັນນີ້ໄປນະ ໃຊ້ບ່າວບຸນຄົງເດ້ຫະ? ໄປແລ້ວ. ຍັງບໍ່ມາຢູ່? ໂດຍ. ໂອ້ຍເນາະ ຝົນຕົກຮຳຫົວອີກແລ້ວນີ້. ໄປເມືອງພີນບໍ່ ຫຼືວ່າໄປວຽກ? ເຊັນທາມ່ວງ. ອໍ ສົ່ງໃສ່ໝວກເນາະ. ເອົ້າ ນະ. ອັນນີ້ກໍ ຊ່າງເພິ່ນມາບໍ່ມື້ນີ້? ມາ ມາ. ແລ້ວກໍ ຍັງຂາດອີ່ຫຍັງແດ່ທີ່ວ່າເພິ່ນບໍ່ໄດ້ຊື້ມາອີ່ຫຍັງ ມີຫຍັງຂາດແດ່? ໝົດ. ຄົບ ໝົດແລ້ວ ຄົບເບິດແລ້ວບໍ່? ໂດຍ. ອໍ ໂອເຄ ຄັນຄົບເບິດແລ້ວ ເງິນນຳລາວບ່າວນີ້ ດຽວຈັ່ງວ່າກັນອີກທີເນາະ ວ່າຊິຊື້ຫຍັງ ຊື້ຫຍັງ. ເປັນໄປໄດ້ກໍໃຫ້ຊື້ອັນນັ້ນ ແນວອຸດຫຼັງຄານັ້ນແຫຼະ. ແນວອຸດຫຼັງຄາລາວບ່າວມີແລ້ວ ດຽວລາວບ່າວເອົາມາໃຫ້. ກິນເຂົ້າກ່ອນ. ດຽວລາວບ່າວເມືອຮອບໜ້າ ລາວບ່າວຊິໃສ່ຖົງໄວ້ເລີຍ ໃສ່ຖົງໄວ້ເລີຍ. ສະບາຍດີຕູ້. ສະບາຍດີ. ໂດຍ. ນະ ມາຫາຫຼານນ້ອຍເພິ່ນນະ. ໄປກິນບໍ່? ເຈົ້າບໍ່ໄດ້ກິນບໍ່ເຈົ້າຂຽດ? ບໍ່ ບໍ່ກິນ. ເຈົ້າບໍ່ຈັກຂອງແຊບແລ້ວເຈົ້າເນາະ ນ້ອງຊາຍ. ລາວບໍ່ເຄີຍກິນແຕ່ບ້ານລາວ ບໍ່ກິນ ບໍ່ກິນ. ເປັນຈັ່ງໃດກິນຂົ້ວດັກແຮ້ມື້ນະ ນ້ອງຊາຍ? ແຊບຢູ່ບໍ່? ແຊບຢູ່ບໍ່? ເຈົ້າບໍ່ໄດ້ກິນບໍ່ເຈົ້າ? ບໍ່ໄດ້ກິນ. ຢ້ານເດ້ ຢ້ານ. ຂະໜາດເບິ່ງກໍຍັງຢ້ານ. ໄຂ່ບໍ່? ໂດຍ. ໂອ້ ຕົ້ມອຶ່ງນ້ອຍເພິ່ນນະ. ນີ້ທຸກຄົນ. ອ້າວ ຢູ່ທີ່ພຸ້ນເຂົາຂາຍອຶ່ງເນາະ. ໂດຍ ຂາຍອຶ່ງກິໂລລະ 150,000. ໂອ້ຍ ຕາຍ ມັນມີເງິນແຮງກໍໄດ້. ມື້ນັ້ນຊື້ໄປຕົ້ມຢູ່ບ້ານຫ້ວຍເຍີງເດີ. ຊື້ໄປ 2 ໂລ. ຕົ້ມອຶ່ງ ທີ່ວ່າລຸງເຮີມເພິ່ນຊື້ໄປຫັ້ນເດ້. ເອົາໂຕຈ່ອຍໆເນາະ ກໍໄດ້ແຕ່ເອົາໂຕອ້ວນ. ເປັນໂຕເລີຍ ຈັ່ງແຊບເນາະ. ຫາຊິແກງໃສ່ອັນນັ້ນ ມະເຂືອ. ເຈົ້າກໍບໍ່ຄິດຢາກຊີມບໍ່? ຮະ? ບໍ່ຢາກເລີຍ. ແຕ່ວ່າຄິດຢາກຊີມເບິ່ງແດ່ ຊີມແລ້ວຊິຕິດໃຈເດ້ ເນາະ ນ້ອງຊາຍ. ໂດຍ ແຊບ. ໄດ້ກົບຄືນນີ້. ໂຕໃຫຍ່ບໍ່? ແມ່ຂ້ອຍໄດ້ໂຕໜຶ່ງ ພໍ່ຂ້ອຍໄດ້ໂຕໜຶ່ງ. ມື້ນັ້ນຄືເຫັນເອົາລົງສະຕໍຣີ ຄືວ່າໄປແບກຕົ້ນກ້ວຍ ໄປແບກຢູ່ໃສ? ພຸ້ນ ໄປແບກຢູ່ສວນ. ໄປແບກຢູ່ສວນ ຊິເອົາມາປູກຢູ່ໃສ? ປູກຢູ່ສວນ. ປູກຢູ່ສວນ. ອໍ ໂດຍ ໂດຍ. ໄດ້ 300 ບໍ່? ໄດ້. ໄປຊື້ເອົາບໍ່ຕົ້ນກ້ວຍນະ? ບໍ່ ສວນເຮົາເອງ. ໂອ້ ສວນເອງເນາະ ແລ້ວເອົາໄປປູກຂະຫຍາຍອອກ. ມາປູກໄຮ່ໃໝ່. ປູກໄຮ່ໃໝ່. ນັ້ນແຫຼະ. ໂດຍ ໂດຍ. ຍັງຊັກນ້ຳເລີຍ. ໂດຍ. ຖ້າລູກເຂົາມາແຕ່ບ້ານປູກ ກໍຊັກນ້ຳ. ໂດຍ. ວິດບໍ່ໄດ້ເມືອ ຂ້ອຍນັອກເລີຍ. ເປັນແນວໃດ? ຕອນອາຈານລາວມາກິນເຂົ້າຢູ່ນີ້ ຕອນເພິ່ນກິນແກງໜໍ່ໄມ້ນະ ຂ້ອຍນອນອະແງະຢູ່. ວິດນັ້ນຕອນກາງຄືນອີກ ຕອນນັອກເລີຍ ໄປໂຮງໝໍເລີຍ. ເປັນຫຍັງ? ເປັນໄຂ້. ເຈົ້ານະ? ເຮົາຈະຕຳກັບມະເຂືອເດ້ໂຕນີ້. ອໍ ຊິເອົາໄປຕຳໃສ່ກັບມະເຂືອບໍ່? ໂດຍ ເອົາເປັນຊຸບໄປນຽນໃສ່ກັບມະເຂືອກໍແຊບເລີຍຕູ້ເອີຍ. ໂດຍ ຕ້ອງໃສ່ກັບມະເຂືອນຳ ມັນຈັ່ງແຊບ. ສອງມື້ບໍ່ໄດ້ກິນເຂົ້າ. ເຈົ້ານະ? ນັອກເລີຍ. ນັອກ. ແຂ່ງແດດເນາະ ແຂ່ງແດດໄດ້. ແລ້ວກໍໄປສັກຢາ ສັກຢາລະ ສັກກ່ອນ ໂອ້ ຄືເຈັບໆ ອັນນີ້ຂ້ອຍໄຫ້. ໄຫ້ ໃຫຍ່ນີ້ຍັງໄຫ້ຢູ່. ໄຫ້ເດ້ ບໍ່ເຮົາ ເຮົາກໍໄຫ້ແຫຼະ ສັກເຈັບ ເຈັບເນາະ. ປົກກະຕິແລ້ວແຕ່ລະບ່າວແຂນຫັກຢູ່ ລະບ່າວເພິ່ນຊິມາສັກຢາ ລະບ່າວ ຮອດປາຍຕົ້ນໄມ້ ຈັກຮອດຍາມໃດ. ໂອ້ຍ ກໍຍັງວ່າເຂົາວ່າໄປສັກຢາເດີ ເຂົາວ່າດີແລ້ວ. ໂດຍ. ເຮົາບໍ່ໄດ້ຍັງເຈັບໄດ໋. ຢ້ານເດ້ ດີແລ້ວ. ໂດຍ. ອັນນີ້ດີແລ້ວເລີຍນະ ແຕ່ວ່າອັນພາຍແຂນຫັກຢູ່ໃນນີ້ແຫຼະນີ້ ອັນເພິ່ນວ່າສັກຢາເດີ ເຫັນໝໍຂີ່ລົດຈັກມາ ໂອ້ ຮອດປາຍໄມ້ ຈັກຮອດຕອນໃດ ແຂນດຽວຈ່ອງຂຶ້ນເລີຍ ຂຶ້ນໄດ້ຈັ່ງໃດວະ. ງຶດຄືກັນ ງຶດຄືກັນ ນີ້ແຂນລະວາວຫັກແລ້ວນີ້ ເຫັນບໍ່ ມັນບໍ່ໄດ້ຕົງເລີຍນີ້. ອໍ ເປັນຫຍັງ ຍ້ອນດື້ ດື້. ອໍ ຫຼິ້ນຫຍອກກັນຢູ່ໃນໂຮງຮຽນນະ ກໍແລ່ນທັບກັນ ແລ້ວແຂນຫັກ. ອໍ ຫັກເປັນທ່ອນເລີຍບໍ່? ຫັກກະດູກຊີ້ອອກເລີຍ. ອໍ ແລ້ວເພິ່ນ ເຮົາໄປເປົ່ານຳໝໍນຳຫຍັງນະເດ້ ໄປເປົ່ານຳເພິ່ນ ເພິ່ນດາມ ໂອ້ ເປັນເດືອນປາຍພຸ້ນ. ໂອ້ ຢ້ານບໍ່? ເອົາ ຢ້ານເຮັດແນວໃດ ມັນຂະມັງນະ ຈົນໄຫ້ພຸ້ນນະລະວ່າ. ເອີຍ ຫັກ ສຽງດັງ ໄປເລີຍນະ ເອີຍ ໄປເລີຍ ແລ້ວກໍກະດູກນີ້ຊີ້ ໄອ້ເຕີຍຕິເຊະຢູ່ແຂນນີ້ກະ ມັນກະອຸ້ມຂຶ້ນເມືອເຮືອນພຸ້ນລະ ອຸ້ມແຂນຂຶ້ນໄຫ້ ເອີ. ໄຫ້ ເອີ ຂຶ້ນນະ ຝົນຕົກລິນເດ້ ໂດຍ ຝົນຕົກລິນ ແລ່ນໃນເລີນຫຍ້າໃນໂຮງຮຽນ ມັນເມີນ ແລ່ນໄປທັບກັນ ບັດນີ້ແຂນຫັກ ໂຈມແຂນໄຫ້ຂຶ້ນເລີຍ. ຄືກັບໝູ່ຂ້ອຍນັ້ນແຫຼະ ໂດຍ ໄປຫຼິ້ນສະໄລເດີ. ໄປຫຼິ້ນສະໄລເດີນະ ເປັນແນວໃດ? ແຂນຫັກ? ບໍ່ໄດ້ຫັກ ອັນນັ້ນມືພິກ. ມືພິກ. ນິ້ວກ້ອຍນີ້ ຜູ້ໜຶ່ງທັບຜູ້ໜຶ່ງ ຜູ້ໜຶ່ງທັບຜູ້ໜຶ່ງ ຂ້ອຍບໍ່ຫຼິ້ນເນາະ ໂດຍ ອັນຕະຫຼຸດ ຂ້ອຍຫຼິ້ນແຕ່ອັນນັ້ນ ອັນດິງດຶກດິງດຶກ ຂ້ອຍມັກກວ່າໝູ່ແຫຼະ ອັນເຕັ້ນເດ້ງດຶງເດ້ງດຶງນະ. ແມ່ນ ຂ້ອຍບໍ່ມັກໄດ້ຫຼິ້ນອັນອື່ນ ຂ້ອຍມັກແຕ່ຫຼິ້ນອັນນັ້ນແຫຼະ ໂດຍ ອັນໂຕຕະຫຼຸດນະ ໂອ້ຍ ຂ້ອຍບໍ່ມັກຫຼິ້ນ ເຈັບກົ້ນ ເຈັບກົ້ນ ໂດຍ ບໍ່ມັກບໍ່ມ່ວນຫຼິ້ນນັ້ນ ໂດຍ ພວກສະໄລເດີນີ້ຂ້ອຍມັກຫຼິ້ນ. ໃຊ້ໄດ້ແລ້ວບໍ່ ຫ້ອງນ້ຳ? ໄດ້ແລ້ວ ໃຊ້ເບິ່ງເນາະ ເຫຼືອແຕ່ບານປະຕູ ໃຜຢາກເຂົ້າກໍເອົາຫຍັງມາປິດ ເອົາມາປິດ ໃຊ້ໄດ້ເລີຍເນາະ ມັນແຫ້ງແລ້ວບໍ່ນີ້ນະ? ໂດຍ ໂອ້ ມີບັນໄດຂຶ້ນອີກ ແຫ້ງແລ້ວບໍ່? ໂດຍ ໂອ້ ເຮັດສູງອີ່ຫຼີເນາະ ມີບັນໄດໄຕ່ຂຶ້ນເລີຍ ເພິ່ນວ່າເຮັດສູງສະບາຍນ້ອງໃສ ເພິ່ນເທແຕ່ມື້ໃດ? ເທແຕ່ມື້ວານ ຄືຈັ່ງວ່າຍັງບວມໆຢູ່ ອັນນີ້ຫາກະເທແລ້ວ ໂອ້ຍ ຍັງບໍ່ທັນແຫ້ງກໍພາເຂົ້າມາແລ້ວ ໂອ້ຍ ເພິ່ນເທນີ້ແຕ່ດົນແລ້ວ ເອົ້າ ເອົາມາແຕ່ໃສອີກສະທໍ່ນີ້? ພໍ່ຂ້ອຍສັ່ງ ນີ້ພໍ່ຂ້ອຍຊິໃສ່ອັນນີ້ ເພິ່ນຊິໃສ່ໃຫ້ນະ. ເພິ່ນຊິເຮັດແນວໃດນະ? ໃສ່ນ້ຳສ້າງນີ້ ອໍ ເອົາມາໃສ່ນ້ຳສ້າງບໍ່? ໂດຍ ອໍ ໂດຍ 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 ເອົາມາໃສ່ນ້ຳສ້າງ ພີ່ນ້ອງ ມັນເຈື່ອນເບິດແລ້ວນີ້ເນາະ ໂດຍ ຄັນເຮົາບໍ່ໃສ່ແລ້ວມັນຊິເຈື່ອນຄືຝັ່ງເຊແຫຼະ ມັນຊິເຈື່ອນຄືແຕ່ຝັ່ງເຊແຫຼະຈັກໜ້ອຍນີ້ເນາະ ໂດຍ ລະວັງເດີ ເຮືອນເຈົ້າກະຊຸມາເລື້ອຍໆ ຫາດິນຫາຫຍັງມາໃສ່ອ້ອມໄປເລີຍ ເພາະວ່າທາງນ້ຳນີ້ມັນລົງມານີ້ເລີຍເດ້ພີ່ນ້ອງ ໄຫຼເຊາະລົງມານີ້ເລີຍນີ້ ລົງມານີ້ເລີຍ ມີແຕ່ຊິປູກຫຍ້າແຫຼະ ປູກຫຍ້າກໍຄືເກົ່າ ປູກຫຍ້າ ເຈົ້າຕ້ອງເຮັດຄອງລົງພຸ້ນອີກ ນີ້ແມ່ຫາກະເສຍເດ້ນີ້ ເສຍຫຍ້ານະ ໂດຍ ເສຍມັນອອກເຮັດຫຍັງ ໃຫ້ມັນເກີດນັ້ນລະ ພຸ້ນແມ່ນ ໃຫ້ມັນແໜ້ນ ລາວຢາກໃຫ້ມັນແປນເຮືອນລາວແຫຼະຕິ ໂດຍ ອໍ ພີ່ລອກ ພີ່ລອກ ບໍ່ໄດ້ ນີ້ເນາະ ຮະ ພີ່ລອກ ພີ່ລອກ ມັນຫຍັງ ໃສ ມັນຕັດຕົ້ນໄມ້ ອໍ ເຈື່ອນຫຼາຍດີເນາະ ບໍ່ຢາກເຊື່ອສາຍ ນີ້ບໍ່ໄດ້ບໍ່ເບິ່ງນີ້ ຮະ ເຮຍ ອໍ ກ້ວຍ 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 ຄົນລັກຕັດ ຄົນລັກຕັດຕົ້ນບໍ່? ຕັດແລ້ວກໍຖິ້ມ ຕັດແລ້ວກໍຖິ້ມ. ເອົ້າ ຄືເຮັດຊົ່ວແທ້ເນາະ. ເຮົາກໍບໍ່ ໂອ້ຍ ເພື່ອເພິ່ນຊິປູກໄດ້ພີ່ນ້ອງເອີຍ. ເຮົາບໍ່ໄດ້ອັນນັ້ນຈັກ ອັນນັ້ນໄດ້ ນີ້ມີແຕ່ເພິ່ນຕັດຖິ້ມ ຕັດຖິ້ມ ຕັດສະ ຕັດສາຍ ຕັດໃຫ້ກ້ວຍ ຕັດໃຫ້ແບ້ ໃຫ້ມັນຫຍັງກິນ. ບ້າເນາະ ໝາກກ້ວຍໝູ່ປູກໄປຫາຕັດຂອງໝູ່. ເຮົາກໍບໍ່ຮູ້ຄືກັນນະ ພໍ້ຕັດຄໍເຈົ້າຂອງຫັ້ນເນາະ. ພີ່ນ້ອງເຮົານີ້ແຫຼະ ຈັກຊິມີໃຜ ເຮົາຊິກ່າວຫາຜູ້ໃດ ເຮົາກະ ຄືວ່າແລ້ວ ເຮົາບໍ່ ໂດຍ ເຮົາມັນບໍ່ທັນກັບຕາ ບໍ່ເຫັນ ໂດຍ ເຮົາບໍ່ເຫັນກັບຕາ ບໍ່ທັນກັບມືເຮົາ ເວົ້າຫຍັງກໍບໍ່ໄດ້ ກ່າວຫາໄປລອຍໆກໍບໍ່ໄດ້ ພໍດີຜິດເພິ່ນອີກ. ຄັນກ່າວຫາລອຍໆບໍ່ໄດ້ເດ້ ເຮົາຕ້ອງມີຫຼັກຖານມັດໂຕໂລດ. ໂດຍ ຈັ່ງໄດ້. ໂອ້ ມື້ວານນີ້ໄປດອງມ່ວນເດ້. ມື້ວານນີ້ບໍ່? ໄປດອງບ້ານໃດ? ດອງບ້ານນາລາກນີ້ ໄປບັດເຊີນ. ໂອ້ ໄປບັດເຊີນ. ເຮົາເຂົ້າຕຳລັງໝູ່ນຳແມ່. ດົດຖ່າຍແມ່ຍັງໄປເອົາຕົ້ນກ້ວຍ. ໝູ່ໄປບັດເຊີນ ເພິ່ນໄປເອົາຕົ້ນກ້ວຍ. ໂອ້ຍ ຕົ້ນກ້ວຍກັບພໍ່ເຈົ້າຫັ້ນບໍ່? ໂດຍ. ເອົ້າ ເຮັດວຽກຍັງບໍ່ແລ້ວເນາະ. ໝູ່ຊວນໄປ ໃສ່ໄປໄດ້ຈັ່ງໄດ ສາຍໄດ້ວ່າ ໂອ້ຍ ໂດຍ ແມ່ເຮົາຍັງບໍ່ໄດ້ໄປເທື່ອ. ໂດຍ ໂດຍ ຄັກແຕ່ນີ້ແຫຼະ ທີ່ໄອ້ໝ່ອງເຮັດຢູ່ເຮັດກິນເພິ່ນເນາະ. ຄືນນີ້ເພິ່ນຕູ້ບັກແຮງໆໜຶ່ງ ເຮົາກັນຄຽດ ເພິ່ນເປີດຕູ້. ອັນດຽວນີ້ກໍຮົ່ວຢູ່ບໍ່ນ້ອງໄຊ? ນີ້ໝ່ອງນີ້ຮົ່ວ. ໝ່ອງໃດ? ໝ່ອງນີ້. ໝ່ອງນີ້ບໍ່? ໂດຍ ໝ່ອງນ້ຳເຢັນ. ແຕ່ກໍຮົ່ວບໍ່ຫຼາຍເນາະ. ໂດຍ. ແຕ່ເຮືອນນະ ມັນຮົ່ວຕາມອັນນີ້ເຫັນບໍ່? ຕາມ ມັນສາດເຂົ້າມາ ອັນນັ້ນເພິ່ນບໍ່ໄດ້ ໂດຍ ປິດເທິງໆຫັ້ນບໍ່? ໂດຍ ຄືຊິແມ່ນນີ້ລະ. ໃສ່ເບິ່ງເນາະ ເບິ່ງເພິ່ນອັນນັ້ນເກາະຢູ່ບໍ່? ເບິ່ງນະ ເພິ່ນກໍປິດຢູ່ໃດຂອບກັນເນາະ. ວ້າຍ ເພິ່ນຕັດ ເພິ່ນກໍປິດຢູ່ຂອບກະ ອັນດູດຂຶ້ນມາແຕ່ນີ້ບໍ່ນີ້ນະ? ໂດຍ. ເອົາຊະ ດຽວໄປຫາຂະໜົມມາໃຫ້ທາງນ້ອງໄຊເພິ່ນກ່ອນພີ່ນ້ອງເອີຍ. ຄືຊິຈ່ອຍໆແລ້ວຊ່ວງນີ້ເນາະ. ຈ່ອຍ ບໍ່ໄດ້ກິນເຂົ້າສອງມື້ ບໍ່ໄດ້ກິນເຂົ້າສອງມື້. ໄປຫາໝໍ ໂຮງໝໍນີ້ເພິ່ນເປີດແລ້ວບໍ່? ໂຮງໝໍລາວ ໂຮງໝໍລາວຫວຽດ ດຽວນີ້ທີ່ເພິ່ນເຮັດໃໝ່ນີ້ຍັງບໍ່? ບໍ່ຮູ້ຄືກັນ ເຮົາ ເຈົ້າໄປຢູ່ໃສ? ໄປຢູ່ບ້ານດົງນີ້ບໍ່? ຮະ? ໂດຍ ບ້ານດົງ. ໂອ້ ໄປບ້ານດົງເນາະ ກະດຽວວ່າໄປນີ້. ບໍ່ ບໍ່ໄດ້ໄປນັ້ນ ເຮົາບໍ່ຢ້ານແຫຼະໄປພຸ້ນ. ຝົນຊິຕົກອີກແລ້ວພີ່ນ້ອງເອີຍ. ມື້ວານນີ້ຕົກແຮງເນາະ. ໂດຍ. ມື້ນີ້ກະແຮງແລ້ວ ບໍ່ໄດ້ນອນແລ້ວຢູ່ເຮືອນ. ທາງບ່າວຕູນເພິ່ນໄດ້ເຂົ້າມາຫາຢູ່ບໍ່? ໂດຍ. ເຂົ້າມາຢູ່ເນາະ. ໂດຍ. ເຮົາໄຫ້ບໍ່ແມ່ນຫຍັງ ໄຫ້ພໍ່ ເຂົາວ່າ ພໍ່ຄືບໍ່ນັ້ນ ເຮົາວ່າ. ເປັນແນວໃດ? ເຮົານອນບໍ່ໄດ້ ລີ້ນອນຢູ່ຫ້ອງເພິ່ນ ລີ້ນອນຢູ່ຫ້ອງເພິ່ນ. ລີ້ນອນແລ້ວກະອັນນັ້ນ ແລ້ວກະ ຝົນມັນຮົ່ວເນາະ. ໂດຍ ຝົນເຊົາແລ້ວກະນອນຢູ່ຫ້ອງເຮົາ ນອນກັນ ນອນອາບນ້ຳຝົນນັ້ນແຫຼະ. ໂດຍ. ໂອ້ ມີເຮືອນກະ ກໍ ມີເຮືອນກະຊ່ຳບໍ່ມີເນາະ. ໂດຍ ມີເຮືອນ ຈັກຊິວ່າຈັ່ງໃດ ວ່າໄລ່ກັບພີ່ນ້ອງເອີຍ ຄິດວ່າມັນກະສຸດຢູ່ໃນຊ່າງຫັ້ນແຫຼະເນາະ. ໂດຍ. ຄິດວ່າຊິບໍ່ເປັນແນວນີ້ພີ່ນ້ອງເອີຍ. ເພິ່ນກໍບໍ່ໄດ້ຕິດຕໍ່ມາຫາເລີຍບໍ່ ທີ່ວ່າເພິ່ນຊິ ບໍ່ ມາເຮັດໃຫ້ນະ ແລ້ວກໍງຽບເລີຍບໍ່? ໂດຍ ເພິ່ນບໍ່ມາແກ້ໃຫ້ດອກຊ່າງອັນນີ້. ໂດຍ ໂດຍ. ເຮັດແລ້ວກໍບໍ່ມາແກ້. ແລ້ວແຫຼະພີ່ນ້ອງເອີຍ. ຄັນເຮັດແບບນີ້ຕະຫຼອດ ໃຜຊິກ້າມາໃຊ້ງານ? ໂດຍ. ຄັນຍັງຢາກໃຊ້ງານຢູ່ກໍມາແກ້ດ່ວນເດີ. ຈັກເພິ່ນເບິ່ງນີ້ບໍ່? ຈັກເພິ່ນເລີກຕິດຕາມທາງທີມງານລະບ່າວລະບໍ່ຈັກ. ເລີກແລ້ວ ລະບໍ່ກ້າແລ້ວນະ. ເພິ່ນບໍ່ກ້າເຂົ້າໄປຊ່ອງລະບໍ່ຈັກ. ໂດຍ. ເພາະວ່າເພິ່ນເຫັນແລ້ວເພິ່ນຮັບບໍ່ໄດ້ບໍ່ຈັກແລ້ວ. ແຕ່ລະອັນໃສ່ດີມ ບາກເກີນແລ້ວກໍໃສ່ລີມເອົາພີ່ນ້ອງເອີຍ. ຊ່າງ ອັນນີ້ເພິ່ນເອີ້ນວ່າຊ່າງຮ້ອຍ ຊ່າງຮ້ອຍພີ່ນ້ອງເອີຍ. ຊ່າງຮ້ອຍ ຊ່າງສູດ. ຊ່າງຮ້ອຍ ນີ້ເຫັນບໍ່ນີ້ ນີ້ ຊ່າງຮ້ອຍ. ນີ້ທຸກຄົນ ນີ້ ນີ້ ເປັນເບິດທຸກອັນເລີຍພີ່ນ້ອງເອີຍ. ແຮງຄັກເນາະທຸກຄົນ. ໃສ່ດີມເອົານີ້ ບາກເກີນແລ້ວກະໃສ່ດີມເອົາ. ໂອ້ ນີ້ຍັງໄຄໆຢູ່. ໂອ້ຍ ຫັກທັບຄໍເດ້. ປ້າມ ໂອເຄ ຊະມາ ນ້ອງຊາຍມາເອົາຂະໜົມນຳລາວາວມາ. ໂດຍ. ນຳບໍ່ ເປີດແຟດຕະຫຼອດ. ລາວາວເປີດແຟດບໍ່? ໂດຍ. ນ້ອງລືມລະ ຄ່ຳມືດແລ້ວພີ່ນ້ອງເອີຍ. ອ່ະເນາະພີ່ນ້ອງ ສາວນ້ອງຊາຍລາວາວໄປ ໂດຍ ວຽກໄປງານຕໍ່ກັນເດີ. ເອົາ ໂດຍ ຂະໜົມລາວາວຊື້ມາຝາກ. ໂດຍ. ໄປ ລາວາວໄປປະໄດ້ເດີບັດນີ້ເດີ. ໂດຍ. ມາ ຂໍໄມຄືນແດ່. ໂດຍ ໂດຍ ສະບາຍດີ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍໂຕຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວ ສະບາຍດີເດີເນາະ ໄປ.